ຕອນນີ້ແຫຼະ. ມາແຕ່ໃສ? ຮະ? ມາ ຫົວແບບປະຢັດ ປະຢັດ. ຕັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເພິ່ນຫຍັງເກາະ ເຂົາເອີ້ນວ່າຫຍັງກັນນີ້ຮະ? ເສົາ ບໍ່ ອັນ ສອງຄື ອໍ ຂໍ້ສອງຄືບັກເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ. ທາງນີ້ກໍແລ້ວເປັນທີ່ຮຽບຮ້ອຍ. ມາຮອດແມັດ 5 ແມັດແລ້ວໄດ໋ນີ້. ພີ່ນ້ອງ 5 ແມັດຮອດນີ້ເນາະ. ເດ ມາເລີຍ ມາເລີຍບາດນີ້. 10 ແມັດ 10 ແມັດ. ປໍ ຊື້ເຕົາເລີຍພີ່ນ້ອງ. ນີ້ ເລີຍເຕົາໜ້ອຍໜຶ່ງ. ຂຽດສັບ ອ້ອມຂຽດສັບ. ໂອ້ຍ ມີເບິດຄູ່ແບບພີ່ນ້ອງ ມາຢູ່ນຳເອື້ອຍວັນນີ້ເນາະ. ກິນໄປເລີຍ ມີຫຍັງກໍໄດ້ ບໍ່ນ້ອຍນີ້ກໍໄດ້. ກິນເລີຍ. ຄົນພາກິນຫຍັງ ບໍ່ເຄີຍກິນກໍກິນນຳລາວ ລາວພາກິນ. ລາວກໍຄົນຄືກັນເນາະ ຄັນລາວບໍ່ເບື່ອ ເຮົາກໍບໍ່ເບື່ອລະຫວາ. ແມ່ນ. ຫຼືວ່າເຈົ້າເປັນມະນຸດບໍ່? ບໍ່ແມ່ນຄົນບໍ່? ເປັດແຫບຕີນພີ່ນ້ອງ. ອາໂກຍ ຕາຍໄປ. ຫຍັງ? ສະບາຍດີ. ເອົາ ສະບາຍດີເປັດພີ່ນ້ອງເອີຍ ບາດນີ້ຕາຍໂລດ. ດັງຂ້ອຍໄປກ່ອນເລີຍ. ມາແຫບຕີນຂ້ອຍເຮັດຫຍັງ? ເຈົ້າຢາກຫຍັງລູກ? ພີ່ນ້ອງເອີຍ ເປີດພາບມາຕອນນີ້ພຸ້ນ. ປ້າ ມາແຕ່ໃສ? ສະບາຍດີ ສະບາຍດີ. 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 ມາຄົນນ້ອຍບາດນີ້ແລ່ນມາແລ້ວ. ສະບາຍດີ ສະບາຍດີ ສະບາຍດີ. ໂອເຄ ຊ່ຳນີ້ແຫຼະ. ມາແຕ່ໃສ? ຮະ? ມາ ຫົວແບບປະຢັດ ປະຢັດ. ດຽວ ເອົາ ສະບາຍດີແກ້ວເດີ. ມາແຕ່ໃສນີ້ຮະ? ເກັບຜັກ. ໂອ້ ຜັກຕິວ ຍອດຜັກຕິວ. ໄປໃສ່ຫຍັງ? ຕົ້ມຂຽດ. ໂອ້ ຕົ້ມຂຽດ ຍັງໆຢູ່ເນາະ ຂຽດເນາະ. ໂດຍ. ໂອ້ ທ່ານຜູ້ຊົມ ບຸນບັນ ບຸນບັນ ລາວໄປເກັບຜັກຕິວພີ່ນ້ອງເອີຍ. ພີ່ນ້ອງ ສະບາຍດີພໍ່ແມ່ພີ່ນ້ອງເດີ FC ກັນເບິດສູ່ຄົນ ພີ່ນ້ອງ ມາພົບມາພໍ້ໃນການຊ່ວງແລງໆ ພີ່ນ້ອງເນາະ. ເອົາ ຫັນມາທາງຊ່າງເພິ່ນພີ່ນ້ອງເອີຍ ບາດນີ້ເນາະ. ອໍ ມາເບິ່ງທາງຊ່າງເພິ່ນກ່ອນ. ຄ່ອຍຄ່ຳລົງແລງ ຕາເວັນແດງຕົກແລ້ວພີ່ນ້ອງເອີຍເນາະ. ແບບຍົງຄົງແລ້ວພີ່ນ້ອງເອີຍ ບາດນີ້. ໂອ້ ໂຕ ສະບາຍດີເດີຊ່າງເດີ. ສະບາຍດີ ສະບາຍດີ. ໂດຍ ໂດຍ ສະບາຍດີ ສະບາຍດີເດີທາງໜ້າເດີ. ອໍ ເລີກແລ້ວບໍ່? ເລີກແລ້ວ. ໂອເຄ ຈັກໂມງແລ້ວ? ເບິ່ງໂມງກ່ອນ ລືມເບິ່ງໂມງ. ໂອ້ 6 ໂມງແລ້ວພີ່ນ້ອງ. ແມ່ນ. ປ້າດ ໂຕນີ້ ອັນໂທລະສັບກິນເຈ້ຍຕອນນີ້. ໂທລະສັບກິນຕົວເລກແລ້ວພີ່ນ້ອງເອີຍ. ໂອ້ຍ ທາງໜ້າເດ້ ກິນຢູ່ບໍ່ທາງໜ້າກະ? ກິນແລ້ວແຫຼະເນາະ. ໂອ້ ກິນສອງບັດເລີຍບໍ່ນີ້? ສອງ. ໂອ້ ກິນພາບສອງ ທ້ອງໃຫຍ່ດີຊະເນາະ. ໂທລະສັບເຄື່ອງນີ້ທ້ອງໃຫຍ່ດີຊະ. ເອົາ ພີ່ນ້ອງເນາະ ເພິ່ນ ຢືມເພິ່ນນີ້ເດ້. ໂອ້ ຕັດເປັນທີ່ຮຽບຮ້ອຍແລ້ວພີ່ນ້ອງເນາະ. ເພິ່ນຫຍັງເກາະ ເຂົາເອີ້ນວ່າຫຍັງກັນນີ້ຮະ? ເສົາ ບໍ່ ອັນ ສອງຄື ອໍ ຂໍ້ສອງຄືບັກເປັນທີ່ຮຽບຮ້ອຍແລ້ວເນາະ. ແມ່ນ. ທາງນີ້ກໍແລ້ວເປັນທີ່ຮຽບຮ້ອຍ. ຈັກເສົາກໍ 12 ບໍ່ ຫຼື ເກົ້າ? ເກົ້າເນາະ. ໂອເຄ ເກົ້າເສົາພີ່ນ້ອງເອີຍ. ໜ້າຈະປະກອບຮຽບຮ້ອຍແລ້ວ. ມື້ອື່ນນີ້ປະກອບແມ່ນບໍ່? ແມ່ນ. ໂອ້ ໂອເຄ ໂອເຄ ພີ່ນ້ອງເອີຍເນາະ. ຕອນນີ້ລາວກໍພັກຜ່ອນ ໃກ້ຈະເມືອແລ້ວພີ່ນ້ອງເນາະ. ໂອ້ ໃຫ້ເພິ່ນຊື້ຕະປູໄວ້. ຊື້ຕະປູໄວ້ເນາະ. ໂອ້ ມີເຜິ້ງໄດ໋ນີ້ ເຜິ້ງວົນຢູ່ນຳມື້ນີ້. ດຽວນີ້ໄປໃສແຫຼະເຜິ້ງມື້ກີ້ນີ້? ບໍ່ເຫັນເຜິ້ງ ໄປແລ້ວ. ມື້ໃດເລກອອກ? ປ້າ ຫຼາຍເລກແລ້ວ. ຊື້ເລກເຜິ້ງລອງເບິ່ງເນາະ. ມື້ນີ້ວັນອັງຄານ ຫຼືວັນພຸດ? ມື້ອື່ນບໍ່? ມື້ອື່ນມາເນາະ. ມື້ວັນພຸດເລກອອກ. ອໍ ມື້ກີ້ນີ້ເຫັນເຜິ້ງມາຕອມນີ້ພີ່ນ້ອງ. ໄປແລ້ວ ໄປແລ້ວ ເຜິ້ງມາຕອມກິນນີ້. ເອົາເດີ ໃຜຢາກໄດ້ ສ່ຽງເລັກໆນ້ອຍໆ ພີ່ນ້ອງ ພໍຫອມປາກຫອມຄໍເນາະ. ໂດຍ. ເຮັດຫຍັງຫຼາຍເລກອັນນັ້ນ ບາງຄົນເຕະຕໍ່ກໍຫຼາຍເລກກໍຖືກກໍມີ ເພິ່ນເອົ້າ ຫຼາຍບ້າກໍມີຄືກັນໄດ໋ ເຫັນຄືກັນໄດ໋. ຫຼາຍບ້າກໍຖືກຄືກັນໄດ໋ພີ່ນ້ອງເອີຍ ບາງຊ່ວງບາງຄາວກໍໄດ້. ແຕ່ສະເພາະຂ້ອຍນີ້ມີແຕ່ບອກຄົນເທົ່ານັ້ນ ແຕ່ວ່າເຄີຍຊື້ເອງນີ້ບໍ່ຖືກຈັກເທື່ອເນາະພີ່ນ້ອງ. ຄາວຕະກີ້ກໍໄດ້ ດິຄູ່ມື້ນີ້ ເລກມາກໍເລກອັນ ຫຶ? ໄວ້ຄືນນີ້ເລກ ເຮັດນີ້ເລກມາບໍ່ຖືກ. ພັນບໍ່? ບໍ່ ເຂົາໃຫ້ ເຂົາໃຫ້. ແມ່ນລະ. ບໍ່ແລ້ວບໍ່ໄດ້ຊື້. ແລ້ວບໍ່ໄດ້ຊື້. ໂອ້ ບໍ່ໄດ້ຊື້ເລກ. ຊື້ໃໝ່ໄດ້ບໍ່? ຊິອອກຄືເກົ່າໄດ້ບໍ່ເນາະ? ເສຍໃຈແຮງເລີຍເນາະ. ນອນບໍ່ຫຼັບ. ຄືນນີ້ຊິໄດ້ ແນວນັ້ນບໍ່? ໂອ້ຍເນາະ ໄປຊື້ໃໝ່ລະອອກຄືເກົ່າເດີ ວ່າຊິເດີ ວ່າຕິ ຢ່າໄປຊື້ໃໝ່ເດ້. ເຮັດອັນນີ້ບໍ່ ຊິໄດ້ເງິນຢູ່ເນາະ ບໍ່ຖືກນຳໝູ່ຈັກເທື່ອ. ໂອ້ຍ ໄດ້ຊື້ເລກມາກໍເລກອັນນັ້ນເລກເຫັນ. ແຕ່ວ່າເງິນເຮົາຊິບໍ່ພຽງພໍບັດນີ້ເນາະ. ບໍ່ພຽງພໍກໍໃຊ້ ຄູ່ໜຶ່ງ 4000 ກໍໃຊ້ເນາະ. 5000 ກໍໄດ້. ຈົນບໍ່ໄດ້ກິນເຂົ້າເລີຍເນາະ. ບໍ່ກິນເຂົ້າ. ບໍ່ພື້ນຊື້ ເມື່ອຍເນາະ. ບໍ່ໄດ້. ໂອ້ ບໍ່ໄດ້ພີ່ນ້ອງເອີຍ ເສຍໃຈຢ່າງແຮງລາວວ່າພີ່ນ້ອງເອີຍ. ສະບາຍໄປນາພີ່ນ້ອງເອີຍ. ເອົ້າ ໄມ້ຫຍັງອັນນີ້ ຊິໄປຫຍັງອ້າຍແກ້ວນີ້? ຮະ? ໄມ້ຫຍັງອັນນີ້ ມາແຕ່ໃສນີ້? ອັນນີ້ ອໍ ເມືອເຮັດອັນນັ້ນນາ ຂອງດາມ ອັນຫຍັງ ດາມສອນນັ້ນ. ໂອ້ ວ່າຊິໄປ ດາມສວນ ອັນນີ້ເຮັດຫຼັກອັນນີ້ລະ. ໂອ້ ເຮັດຫຼັກອັນນີ້. ແມ່ນ. ອໍ ໂອເຄ ໂອເຄ. ແຕ່ບັດນີ້ຊິໄປລອງເບິ່ງຂຽດອີກນະ ພໍໄດ້ກິນແລ້ວນະ. ມື້ແລງບໍ່? ແມ່ນ. ໂອ້ ມື້ແລງອ້າຍແກ້ວເພິ່ນຊິໄປລອງເບິ່ງຂຽດເພິ່ນວ່າ. ໂດຍ. ຊິໄປລອງຈັບເບິ່ງເນາະ. ໂດຍ. ບໍ່ໄດ້ຈັບແທ້ບໍ່? ຈັບຫຼິ້ນຊື່ບໍ່? ບໍ່ ໄປຈັບ ໄປອີ່ຫຼີເນາະ. ໂອເຄ ໄປຈັບອີ່ຫຼີຊະ ບໍ່ຕ້ອງຈັບຫຼິ້ນດອກ. ຈັບອີ່ຫຼີເລີຍ. ຢ້ານບໍ່ໄດ້ຈັກ ພາຈັກຖ້ວຍຈັກໄດ້ນະນະ ຕອນເຊົ້າ. ເອົາມາຍ່າງແລ້ວກໍຕຳບັກຫຸ່ງຂຶ້ນ. ແມ່ນ ພີ່ນ້ອງເອີຍເນາະ. ບັກຫຸ່ງມີແລ້ວ. ບັກຫຸ່ງມີແລ້ວບໍ່? ສອງໜ່ວຍ. ໂອເຄ ຈັດໄປຊະ. ມາມື້ດຽວເນາະ ຫາກໍມາມື້ນີ້ມື້ແລກພີ່ນ້ອງເອີຍ. ກະ ມື້ແລກ ເສົາ ແຫກໝານສ່ຳນີ້ໄວ້ກ່ອນພີ່ນ້ອງເອີຍເນາະ. ນີ້ເດ້ ເສົາເກົ້າເສົາແລ້ວເປັນທີ່ຮຽບຮ້ອຍ ແລ້ວກໍໄມ້ເສັ້ນອີກປະມານເຈັດແປດເສັ້ນເນາະ. ແມ່ນ. ແລ້ວກໍເຮັດເປັນທີ່ຮຽບຮ້ອຍແລ້ວ ທາງຊ່າງເພິ່ນກໍໄດ້ພີ່ນ້ອງ. ທາງອ້າຍແກ້ວເພິ່ນກໍໄປເກັບຜັກติ้ວກິນນີ້ ເກັບວ່າຊິມາຕົ້ມຂຽດເນາະ. ໂດຍ. ຕອນນັ້ນເຮົາໃສ່ແທນໃບມະຂາມເດ້ ໃບມະຂາມບໍ່ມີ. ອໍ ໃສ່ໃບ ແທນໃບມະຂາມ. ໂດຍ. ໂອເຄ ແມ່ນແລ້ວ ແມ່ນແລ້ວ. ໂອ້ ທາງຊາວບ້ານເພິ່ນແກ່ຟືນພີ່ນ້ອງເອີຍເນາະ ພີ່ນ້ອງເຮົານີ້ແຫຼະພີ່ນ້ອງເອີຍ. ເພິ່ນແກ່ຟືນເມືອດັງ ບາງຄົນກໍດັງຖ່ານ ບາງຄົນກໍດັງຟືນ ບາງຄົນໃຈຮ້ອນກໍດັງຟືນ ຄົນໃຈເຢັນກໍດັງຖ່ານ. ໂດຍ. ຖ່ານນີ້ຄ່ອຍຫົມຂຶ້ນເທື່ອລະໜ້ອຍເທື່ອລະໜ້ອຍ. ໝໍ້ເຮົາກໍບໍ່ດຳ ໝໍ້ບໍ່ດຳ. ແມ່ນ. ແຕ່ວ່າໃຜດ່ວນເຮັດກິນດ່ວນດັງຟືນ. ໂດຍ. ລຸກບຶນໆໆ ທັນໃຈຫັ້ນນະ ຂົ້ວແກງຕົ້ມໄດ້. ແຕ່ໃນພວກນີ້ກໍຊິເກັບໄວ້ກັນລະແນ່. ໂອ້ ໂອເຄ ນີ້ກໍເປັນປະໂຫຍດ ເອົາໄວ້ໃຫ້ມັນແຫ້ງ ຈັກໜ້ອຍເຮົາເກັບໄວ້ຂ້າງໃນ. ແມ່ນໆ ເປັນຟືນເປັນຫຍັງ ເປັນຟືນເປັນໄມ້ໄດ້ ໄດ້ ຜູ້ທາງໜ້າມີເບິດ. ນີ້ພວກນີ້ເຮົາກໍຊິ ມີປະໂຫຍດໄດ້ນະກໍໄດ້ ເຮັດຝຸ່ນເຮັດຫຍັງນະເຮົາ. ແມ່ນ ເກັບໄວ້ ມີປະໂຫຍດຫຼາຍພີ່ນ້ອງ ຂີ້ເລື່ອຍນີ້ກໍໄດ້ ຖົມຖ່ານກໍໄດ້. ໂດຍ. ຖົມຖ່ານ ມີໄມ້ນຳມັນກອງແລ້ວແຫຼະນີ້. ໂດຍ. ມີຈັກສະຕິງດວງໜຶ່ງຄືຊິຄັກວ່າ. ແມ່ນ. ຈັກສະຕິງດວງໜຶ່ງນີ້ກອງຈູດ ຈັກນ້ອຍໆເນາະ. ຫຶ? ຈັກນ້ອຍນະ. ແມ່ນໆ ຈັກນ້ອຍ ເອົາມາຮອນຟືນກອງ ຂີ້ຕະໂບະຂີ້ຕະເບະນຳມັນນີ້. ໂດຍ. ກອງຂຶ້ນມາເຮັດຖົມຖ່ານ. ເຄີຍຖົມບໍ່ຖ່ານອັນໄມ້ຂີ້ອັນນີ້? ກໍເຄີຍເຫັນເຂົາເຮັດຢູ່ ແຕ່ເຂົາເຈົ້າເຮັດ. ແມ່ນ ເຮົາຂຸດຈັກໜ້ອຍເຮົາກໍຖົມ. ຂ້ອຍກໍເຄີຍກອງຢູ່ອັນນີ້. ໂດຍ. ເຄີຍເຮັດຢູ່ ຄັກເດ້. ໂດຍ. ມັນກໍສະດວກຄົນລະແບບເດ້ ເຕົາອົບກໍແບບໜຶ່ງ. ແຕ່ກໍວ່າບໍ່ແພ້ເຕົາແບບນີ້ງ່າຍກວ່າເຮັດ. ແມ່ນ ມັນຊິໄດ້ນອນ ມັນຊິໄດ້ນອນໂຕນີ້ ແຕ່ວ່າໂຕນີ້ຊິບໍ່ໄດ້ນອນເດ້. ເຮົາເບິ່ງຕະຫຼອດ ເບິ່ງຕະຫຼອດເດ້ນີ້. ຢ້ານມັນປິວ ຖ້າປິວ ໂອ້ ໄໝ້ເບິດ ເຫຼືອແຕ່ຂີ້ເຖົ້າ. ເຮົາຢູ່ໃນຈອບໃດ ຄືນໜຶ່ງຫັ້ນລຸກຢູ່ສອງສາມເທື່ອພຸ້ນໄດ໋ອ້າຍເອີຍ. ແມ່ນ. ເຂົາວ່າເຮັດຫຼາຍກໍຄຸ້ມຄ່າ. ແມ່ນ. ເຮັດໄດ້ຫຼາຍ ປະມານ 60 ສອບ 50 ສອບ 60 ສອບນີ້ນະ. ແຕ່ເຂົາເຈົ້າມີແຕ່ເຮັດເຕົາແບບນີ້ເນາະ ເຫັນເຂົາເຈົ້າຂາຍໂລເທົ່າໃດ 1,500 ບໍ່ຕອນນັ້ນ. ແຕ່ວ່າມັນເຂົ້າດັງຫຼາຍຫັ້ນນະ ມັນເຂົ້າໄປ 1,400 1,500 ແລ້ວເຂົາໄປຂາຍ ຂາຍເປັນກິໂລນັ້ນນະ. ອັນນີ້ກໍກ້າຄືກັນເດ້ ຖົມຂີ້ເລື່ອຍນີ້ກໍກ້າ ດັງເຂົາກໍຊື້ກັນຢູ່ເດ້ ມັນກໍກ້າຄືກັນ ທໍ່ແຕ່ວ່າມັນຫິວນອນ. ແມ່ນ. ແລ້ວມັນຊິບໍ່ໄງ່ຄືໂຕນີ້ ຄັນໂຕນີ້ແລ້ວມັນໄງ່ແຮງ ໂຕນີ້ລົງໄປມັນເຂົ້າປາກເຂົ້າດັງ ຢ່າມັນເກີດງອກໃນສະໝອງເພິ່ນວ່າ ເກີດຄືໝາກຖົ່ວນີ້ ໝາກຖົ່ວເກີດງອກ ປະມານນີ້ເນາະ. ແຕ່ຂ້ອຍວ່າໃຫ້ຊິຢູ່ຫຼາຍນີ້ກໍເຮັດເຕົານ້ອຍໆນະ ຈັກກະສອບໜຶ່ງເນາະ ເຮົາຊິເອົາ ໄດ້ ໄປຂຸດໂລດແລ້ວນະ. ກ່ອນນັ້ນເພິ່ນທາງເບົາລາວສະເໜີວ່າຊິມີເພີ່ມຕໍ່ອີກໄປພຸ້ນຈັກ 10 ແມັດ. ອອກໄປອີກ. ດີ ດີ ດີ. ໂດຍ. ຖ້າວ່າມີດິນມາຖົມອີກກໍດີໄປໜ້ອຍໜຶ່ງ ທາງນັ້ນຍັງຂາດ. ເພິ່ນຊິເພີ່ມໄປອີກເນາະ ດິນ. ແມ່ນ ຊື້ເພີ່ມອີກນະ ພໍໄດ້ປູກຄອກໄກ່ເນາະ. ແມ່ນ. ປູກນັ້ນປູກນີ້ ເພິ່ນຊິຂາຍເທົ່າໃດຍັງບໍ່ຮູ້. ກໍລອງພິຈາລະນາກັນເບິ່ງ ເປັນຈັ່ງໃດກໍໄດ້. ເມື່ອເວັນນີ້ເພິ່ນກໍສະເໜີແລ້ວວ່າ ໂອ້ ໄດ້ເພີ່ມຕໍ່ອີກນະ. ບໍ່ຫຼາ ບໍ່ຫຼາສະເໜີບໍ່? ແມ່ນ. ໂອເຄ. ແຕ່ເພິ່ນຊິຂາຍເທົ່າໃດເທົ່າໃດຍັງບໍ່ຮູ້. ຍັງບໍ່ຮູ້ເນາະ. ບໍ່ເປັນຫຍັງ ພິຈາລະນາກັນເບິ່ງ. ປະມານ 10 ແມັດນັ້ນແຫຼະ ອອກໄປອີກ 10 ແມັດ ຂາຍບໍ່ລະ 10 ແມັດ? ຊິຂາຍຢູ່ 10 ແມັດກໍກວ້າງເຕີບເດ້. ແມ່ນ 10 ແມັດ ອັນນີ້ເຮົາທັງໝົດໃນໂຄມນີ້ກໍ 15 ແລ້ວ. 10 ແມັດນີ້ກໍຍາວເຕີບໄດ໋. ຜູ້ໃດອອກໄປຊື້ເຕົາ ຕົວນັ້ນຈັກແມັດອັນນີ້? ຕອນເຮົາຂຸດຫຼັກນີ້ 2 ແມັດຫຼືແມັດ ໜຶ່ງ? ໄປເບິ່ງກ່ອນ ໄປ ໄປທ່ຽວເຂົາມີບໍ່ແມັດ? ເອົາແມັດໄປດູ. ເອົາ ໄປເບິ່ງ ເອົາແມັດມາດູ. ມັນຊິຮອດຕົກໃສ? ມັນຊິຮອດເຕົາຢູ່ບໍ່? ຮອດເຕົານະ ເອົາເຕົາເລີຍໄປໄດ້. ມັນມີຮອດເຕົານະເນາະ. ໂອເຄ ໂອເຄ ໄປເລີຍ 5 ແມັດ. ເອົາເນາະພີ່ນ້ອງ ອັນນີ້ກໍເປັນແທກຄ່າວໆເນາະພີ່ນ້ອງ ແຕ່ງົບຍັງບໍ່ທັນມາ ແຕ່ວ່າຢາກແທກເບິ່ງຊື່ໆ ມັນ 10 ແມັດມັນຮອດໃສຫັ້ນນະພີ່ນ້ອງເອີຍເນາະ. ແມ່ນ. ສອງ 10 ແມັດມັນຊິຮອດໃສພີ່ນ້ອງ? ແຕ່ຕົວນັ້ນແຄ່ 5 ແມັດ ເອົາ 4 ແມັດກໍເດີ. ເອົາ ດຽວມັນອອກມາຮອດ 5 ແມັດແລ້ວໄດ໋ນີ້. ພີ່ນ້ອງ 5 ແມັດຮອດນີ້ເນາະ. ດຽວ ມາເລີຍ ມາເລີຍບາດນີ້. 10 ແມັດ 10 ແມັດ. ປໍ ຊື້ເຕົາເລີຍພີ່ນ້ອງ ນີ້ ເລີຍເຕົາໜ້ອຍໜຶ່ງ ພໍດີເຕົາເລີຍ. ຫຼືວ່າເຈົ້າຊິເອົາລົງຫັ້ນບໍ່? ໂອ້ 10 ແມັດຮອດນີ້ ຮອດນີ້ໄດ໋ອ້າຍແກ້ວ. 10 ແມັດ. 10 ແມັດນີ້ຮອດນີ້ ເອົາ ແມ່ນ ກໍປະມານນີ້ລະ ປະມານນີ້ເນາະ. ເບິ່ງເດີ ໃສ່ເຊິ່ງນີ້ເນາະ. ດຽວຂ້ອຍຊິຍ່າງລົງໄປນີ້ ດຽວຂ້ອຍຍ່າງຊື່ໆໄວ້ເລີຍ ຄ່າວໆ. ໂອ້ ໂອ້ ຮອດເສີຍອ້າຍແກ້ວ ຮອດເຕົາເສີຍ ໄດ້ເຕົາເລີຍ. ຖ້າເຈົ້າດຸນະ ເອົາເຕົາລົງ ເອົາໄມ້ລົງເຕົາເລີຍ. ພໍດີຊື້ເຕົາເລີຍພີ່ນ້ອງນີ້ ມານີ້. ສົມມຸດວ່າອ້າຍແກ້ວລາວບໍ່ເຮັດເຕົາ ກະສາມາດປູກຫຍັງກໍໄດ້ເດ້ອ້າຍ ເພາະວ່າໃນນີ້ເປັນຊິດິນງາມເດ້ ດິນເຕົາເດ້. ນີ້ພີ່ນ້ອງ ເຂົາວ່າເພິ່ນບໍ່ເຮັດຫຍັງກໍທຸບເຕົາເນາະ ເຂົາ ໄດ້ຂຶ້ນແລ້ວ ໄດ້ຂຶ້ນແລ້ວ. ປ້າ ຄັກອີ່ຫຼີອ້າຍແກ້ວເອີຍ ມາເບິ່ງດູເຕົານະ ເຈົ້າຊິເຮັດໄດ້ຢູ່ບໍ່? ມາເບິ່ງດູ. ອໍ ຄືໃຫຍ່ແທ້ອັນນີ້. ເອົາ ຫູຍ ຝົນຕົກ. ໂອ້ຍ ປະມານ 50-60 ພຸ້ນໄດ໋ເອີຍ. ທໍ່ແຕ່ໄມ້ເຮົາແລ້ວບໍ່ມີເນາະ. ແມ່ນ ໄມ້ກໍໄມ້ເພິ່ນນະ ນັ້ນມັນບັກບໍ່ໄດ້. ຖ້າຂ້ອຍຢາກເຮັດ ເຄີຍຄິດວ່າດຳກະສອບສອງກະສອບນະ ເຮັດເຕົານ້ອຍໆເອົານະ. ມີແຕ່ຫາຂຸດແຖວນີ້ແຫຼະ. ແມ່ນ ນີ້ບ່ອນໃດກໍໄດ້ເບິ່ງ ທີ່ມັນເໝາະສົມ ຫຼືວ່າຢູ່ຫັ້ນບໍ່? ຂຸດຢູ່ຫັ້ນບໍ່ ໃນເທິງຫັ້ນ? ຂອງເຂົາເຈົ້າເດ້. ບໍ່ ສົມມຸດວ່າຫັ້ນນະ ໂດຍ ສົມມຸດວ່າຊື້ນະ ອັນນີ້ແບບມາເບິ່ງຄ່າວໆເດີພີ່ນ້ອງເອີຍ ບໍ່ແມ່ນຊິວ່າມາຊື້ເດ້. ມາ ອັນຫຍັງກໍເອີ້ນ ມາແລເບິ່ງຊື່ໆ ມາເວົ້າກັນຊື່ໆ ສົມມຸດ. ແມ່ນ ປ້າ ສົມມຸດວ່າໄດ້ນີ້ເນາະ ຄັກເດ້. ກະບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ພີ່ນ້ອງເອີຍ ກະລໍຕິດຕາມ EP ຕໍ່ໄປພຸ້ນແຫຼະ. ອັນນີ້ຍັງບໍ່ໄດ້ຟັນທຸງເດີພີ່ນ້ອງເດີ ບໍ່ແມ່ນວ່າຊິ ຄ່າວໆຊື່ໆ ສົມມຸດວ່າໄດ້ຫັ້ນນະ. ແມ່ນ ຄັກໄດ໋ນີ້ ສົມມຸດວ່າໄດ້ນີ້ ໄມ້ກໍໄດ້ເດ້. ໂດຍ ໄມ້ກໍມີຫຼາຍຢູ່ເດ້. ໂດຍ ເຫັນບໍ່? ແຕ່ວ່າເຮັດເຕົານ້ອຍ ອັນນີ້ມັນບໍ່ໄຫວແລ້ວ ອັນນີ້ມັນໃຫຍ່ໂພດ. ບໍ່ໄຫວນີ້ ໂອ້ ເຈົ້າເຮັດພໍດີ ອັນຕົກລົງນີ້ຮຽບຮ້ອຍ ຕ້ອງມີຄົນຊ່ວຍ. ເຮັດໄດ້ຢູ່ ກ່ອນນັ້ນມັນເຮັດຮຽບຮ້ອຍ ແຕ່ເຮົາບໍ່ມີພື້ນ. ແມ່ນ ບໍ່ມີພື້ນ ເຮັດບໍ່ໄດ້. ໂອ້ ສະແດງວ່າສ່ຳນີ້ເຈົ້າໄຫວບໍ່ ສ່ຳນີ້ຮະ? ກະວ່າໄຫວບໍ່? ເຮັດໄຫວຢູ່ ແຕ່ເຮົານີ້ບັນຫາຕົວນີ້ ບັນຫາໄມ້ເນາະ. ໂດຍ ຕົວນີ້ແຫຼະບັນຫາແຮງ. ເອົາ ບໍ່ເປັນຫຍັງ ມີແຕ່ເຂົາວ່າທຸບລົງກະປູກນັ້ນປູກນີ້ງາມເດ້ນີ້ ນີ້ ດິນນີ້. ແຕ່ຂ້ອຍເຮັດກະປະມານຈັກກະສອບໜຶ່ງເນາະ ເຮົາເຜົາ. ແມ່ນໆ ໄດ້ເອົາ ເອົາສອງຊະ ມັນກະສອບໜຶ່ງມັນກະເທີນ. ແມ່ນ ສອງ ສອງຫຼືສາມພຸ້ນ. ໂດຍ ກະສອບດຽວມັນນ້ອຍໂພດ ມັນນ້ອຍໂພດ. ໂດຍ ມັນເປືອງເວລາອັນເຮົາຈູດຫັ້ນແຫຼະ ເວລາເຮົາຈູດມັນກະຫຼາຍມື້ເຕີບ ສອງສາມມື້. ໂດຍ ເອົາຈັກສອງສາມສອບຂຶ້ນໄປໂລດ. ບໍ່ໄດ້ຂາຍດອກອັນນີ້ ເພາະວ່າ ແມ່ນ ຊິໄດ້ເຮັດເອງ ກໍຊື້ມາດັງຫັ້ນແຫຼະ ເອີ ຊື້ມາດັງ ວ່າອັນຈູດໄວ້ດັງຫັ້ນແຫຼະ. ໂດຍ ນີ້ເພາະວ່າຮົ້ວເຮົາມັນຜູ້ໃດເປະຜູ້ໃດເລີຍເລີຍໄດ໋. ແມ່ນ ອັນນີ້ມັນຊິໄດ້ເບິດ ຖ້າໄດ້ປຶບ ເຮົາກໍຊິໄດ້ຍ້າຍອອກອີກ. ບາດນີ້ກໍທຸບ ເຂົາວ່າບໍ່ເຮັດ ມີແຕ່ເຮັດເຕົານ້ອຍ ແນ່ນອນລະນີ້ ໄດ້ທຸບແນ່ນອນ ແລ້ວກໍ ແມ່ນ ປູກເຄື່ອງປູກງາມ ປູກໝາກເຜັດ ປູກໝາກຫຸ່ງ ປູກມະລະກໍ ພີ່ນ້ອງເອີຍ. ໂອ້ ໃຫ້ເດົາຄ່າວໆກ່ອນ. ແມ່ນໆ ໄປ ຄືວ່າໄດ້. ມັນກໍກວ້າງເຕີບເນາະ ກວ້າງເລີຍອ້າຍເອີຍ. ເຫັນບໍ່? ບໍ່ ເຊິ່ງເຕົາໂລດນີ້ ນີ້ ແລເຊິ່ງເຕົານີ້ ແລເຂດ ນີ້ ເຊິ່ງເຕົານີ້ ເຊິ່ງເຕົາເລີຍ. 15 ບໍ່ແມ່ນຕົກພີ້. ໂອ້ 15 ພຸ້ນແຫຼະ ມັນກໍສ່ຳຕົວນັ້ນພຸ້ນແຫຼະ. ແມ່ນ ກາຍໄປອີກ 15 ຍັງຊິໄປພຸ້ນອີກ. ບໍ່ ເຮົາກະຊື່ໆ 15 ຢູ່ນີ້. ອໍ 10 ແມັດ ກວ້າງເຕີບໄດ໋ ກວ້າງ ກວ້າງ ກວ້າງ. ຊິໄດ້ເຍາະອອກເລີຍລະຫົວ. ແມ່ນ ລະຫົວຕົວນັ້ນ ເຮັດບໍ່ຄ່ອຍວ່າບໍ່ ມັນອາດຊິໄດ້ປ່ຽນແປງວ່າ. ແຕ່ບໍ່ເປັນຫຍັງດອກ ຄັນໄດ້ ໃຫ້ມັນໄດ້ກ່ອນ. ແມ່ນ ໆ ອັນນີ້ເຮົາເວົ້າຄ່າວໆກ່ອນ ເວົ້າຄ່າວໆຊື່ເນາະ. ແມ່ນ ເພິ່ນຊິແບ່ງຂາຍໃຫ້ບໍ່ສ່ຳນີ້ນະ. ແມ່ນ ເຈົ້າຂອງດິນເພິ່ນຊິວ່າຈັ່ງໃດກໍບໍ່ຮູ້ກັນ. ລາຄາມັນເທົ່າໃດ ຈັກລ້ານນະນະ ຍັງບໍ່ທັນບອກ. ແມ່ນໆ ໂອເຄ ອັນນີ້ໄມ້ຄອກໄກ່ນີ້ເນາະ. ແມ່ນ ໄມ້ຄອກໄກ່ ນັ້ນແຫຼະ ເພິ່ນກໍຍັງບໍ່ທັນເຮັດນີ້. ກໍເຮັດ ບໍ່ພ້າວເຮັດກໍດີຄືກັນເດ້. ນັ້ນເດ້ ວ່າເອົາເຮັດໄວ້ຊື່ໆ ເສົາ. ເສົາຍັງນອນຢູ່ພີ່ນ້ອງເນາະ. ໂດຍ ແມ່ນຫຍັງ? ລະມ່ວນ ລົດນະລູກ ລະມ່ວນ. ເອົາ ໃຫ້ລາວຫຼິ້ນ. ໂວ້ ມັນຊິນອນລະ ຊິນອນ. ໄປເດີ ໄປເດີ ມາເດີ ໄປ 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 ລົດລົງ ໄປເດີ ໄປເດີ. ເອົາ ໄປ ໄປ ຮະ ຂ້ອຍກໍລືມສັງເກດລູກເຈົ້າ ແລ້ວກໍເຈົ້າພ້ອມ ຄືວ່າ ມັນໃຫຍ່ ອ້ວນຂຶ້ນ ແລ້ວໃຫຍ່ຂຶ້ນ ຕ້ອງເພິ່ນກິນອີ່ມ ຢູ່ສະໜຸກ. ເດັດບາດນີ້ ຫົວກໍທຸຍຂີ້ດິນຂີ້ຕົມໄປແລ້ວພີ່ນ້ອງເອີຍ ມຸດຂີ້ຕົມ ແລ່ນຫຼິ້ນພີ່ນ້ອງເອີຍ ຄູ່ມື້ນີ້. ເອົາ ດີໃຈນຳເພິ່ນຫຼາຍໆ ພີ່ນ້ອງເອີຍ. ທາງເອື້ອຍວັນເພິ່ນເຮັດກິນຫຍັງເດ້ເນາະມື້ນີ້? ໝາກຫຸ່ງບໍ່ ຫຼືຂົ້ວຂຽດ? ໂອ້ ຂົ້ວໝາກຫຸ່ງກິນມື້ນີ້. ເອົ້າ ເພິ່ນຊິຕົ້ມຫຼືຊິແກງໝາກຫຸ່ງນີ້ກໍໄດ້ເບິ່ງ. ໂອ້ ກຳລັງສວຍເຂົ້າ. ສະບາຍດີເອື້ອຍ. ສະບາຍດີວັນ. ເຮັດກິນຫຍັງເດ້ມື້ນີ້ເນາະ? ຂົ້ວຂຽດ. ຂົ້ວຂຽດ ກັບຕຳບັກຫຸ່ງ. ໂອ້ ຂົ້ວຂຽດຕຳບັກຫຸ່ງ. ຖ້າບໍ່ມີກົບກໍເດີ ກົບລາວສອງໂຕຢູ່ນະ ກົບຊ່າງ ກົບຊ່າງເຮົາ ເຈົ້າຢາກເຮັດແນວໃດກິນກໍເຮັດໂລດ ຊິຕົ້ມຫຼືຊິແກງຊິຜັດກໍໄດ້. ຊິເປື່ອຍບໍ່ລະ? ຕົ້ມຮອດປີໜ້າພຸ້ນແຫຼະ. ໂອ້ ມີແຕ່ຕົ້ມໃສ່ແກັດຢ່າງດຽວຈັ່ງເປື່ອຍ ພີ່ນ້ອງເອີຍ. ຕົ້ມໃສ່ໄຟນີ້ບໍ່ໄດ້ແຫຼະ ຕົ້ມໃສ່ແກັດນີ້ເປື່ອຍເລີຍແຫຼະ. ເອົາເກົາເຜົາເດ້ ຮຽບຮ້ອຍແລ້ວ ເປື່ອຍອອກເບິດ. ໂອ້ ພີ່ນ້ອງເອີຍ ກົບລາວຢູ່ໃນ ກົບຊ່າງ ໜັງກໍຂາວຫຼາກລ້ານຢູ່ ກົບຂາວ ພີ່ນ້ອງເອີຍ. ອໍ ຊິຕຳບັກຫຸ່ງ ພີ່ນ້ອງເນາະ. ແມ່ນ ເຄື່ອງຄົບ. ເລື່ອງຕຳບັກຫຸ່ງກັບຂຽດ ເຂົ້າກັນແລ້ວເດ້. ຂຽດນຳເນາະ. ບັກຫຸ່ງແກງໜໍ່ໄມ້ກິນບໍ່ເບື່ອ ພີ່ນ້ອງເອີຍ. ພໍ່ກໍບໍ່ໃຫ້ກິນຄູ່ມື້ຫຼາຍ ບັກຫຸ່ງ ຫຼືວ່າແກງໜໍ່ໄມ້ກໍໄດ້ ສອງສາມມື້ກິນເທື່ອໜຶ່ງ. ກິນຄູ່ມື້ກໍແພ້ສຸຂະພາບຄືກັນໄດ໋ ບັກຫຸ່ງເລີຍ. ເລືອດຈາງ ເລືອດຈາງແດ່ ແມ່ຍິງກໍມັກເປັນໂລກຫຼາຍ. ແມ່ນ. ໂລກນັ້ນໂລກນີ້ຊ້ອນ ແຕ່ສຳລັບຜູ້ຊາຍບໍ່ມີບັນຫາປານໃດ. ເລືອດຈາງ. ເລືອດຈາງ. ແຕ່ວ່າອັນຕະລາຍທີ່ສຸດກໍຄືເຫຼົ້າເບຍ ພີ່ນ້ອງເນາະ. ເຫຼົ້າເບຍກິນຄູ່ມື້ບໍ່ໄດ້ເດ້ ອັນຕະລາຍໄປຕັບເດ້. ເຫຼົ້າເບຍນີ້ແຮງສຸດເລີຍ ແຮງສຸດກວ່າອາຫານ. ຮ້ອນເນາະມື້ນີ້ເນາະ. ແມ່ນ. ຂຽດອອກໜັງແລ້ວມື້ແລງນີ້. ໂອ້ ຂຽດມື້ແລງນີ້ໃຫ້ເພິ່ນໄປຈັບ. ອ້າຍແກ້ວເພິ່ນຊວນອີກເດ້ ເພິ່ນວ່າຢາກໄປອີກ. ບໍ່ ແມ່ນ. ໄປບໍ່ລະ? ຈັ່ງວ່າ ຟັງເບິ່ງກ່ອນ ແບັດຢາກເບິດຂ້ອຍບ້າ ແບັດຄົນເສື່ອມແລ້ວຄູ່ມື້ນີ້ ພີ່ນ້ອງເອີຍເນາະ. ຢູ່ກັບໜ້າຈໍຫຼາຍ ພີ່ນ້ອງເອີຍ. ຢາກໃຫ້ເພິ່ນໄປຜູ້ດຽວ. ກໍຍັງວ່າຢູ່ ຢາກມີໝູ່ໄປນຳ. ເພິ່ນບໍ່ຢາກໄປຜູ້ດຽວ ພີ່ນ້ອງ ອ້າຍແກ້ວເພິ່ນ. ແມ່ນ. ດຽວຊິລອງເບິ່ງ ຊວນເບິ່ງອາເບີຍແມ່ເນາະ ມື້ແລງນີ້ ຖ້າອາເບີຍຊິໄປກໍໄດ້ ລອງຊວນເບິ່ງເພິ່ນເບິ່ງ. ຂົ້ວຂຽດ. ຂຽດທີ່ໂຈກໄປຕຳບັກຫຸ່ງ. ແມ່ນ ຂົ້ວຂຽດຕຳບັກຫຸ່ງ. ເຂົ້າແຕ່ເວັນແທ້ມື້ນີ້ ເຂົ້າແຕ່ເວັນນະ. ເຈົ້າເຮັດແນວໃດກ່ອນ ແກງຫຼືຕົ້ມອັນນີ້? ຂ້ອຍຂົ້ວເອົາ. ຂົ້ວເອົາບໍ່? ຂ້ອຍສັບ. ໂອ້ ສັບນະ. ໂອ້ ບໍ່ເຄີຍກິນນະ. ເພິ່ນຂົ້ວສັບເອົາ ແກງກໍບໍ່ແມ່ນ ຕົ້ມກໍບໍ່ແມ່ນ ຂົ້ວ. ຫອມເດ້. ຄືຫອມຫຍັງ ເຈົ້າໃສ່ຫຍັງ? ໃສ່ໃບຕະໄຄ. ໂອ້ ແຕ່ພໍຊິກິນ ກິນແບບຄືຫອມໆ ແບບຫຍັງໃສ່ ກັດດັບຄາວເນາະ. ແມ່ນ. ດັບຄາວຂຽດຍາມນີ້ດັບຄາວເດ້ ບໍ່ຄືຍາມເດືອນ 11 12 ເລີຍເນາະ. ມັນຢູ່ຮູ ໂອ້ ຢູ່ຮູແລ້ວໄປຫາໄງ່ເອົານະ ເຫີບມາເຫບຫັ້ນນະ ຂຸດເອົາ. ຫອມ. ອ້ອມຊະ ຂ້ອຍວ່າອ້ອມ. ອ້ອມ. ແມ່ນ ອ້ອມຂຽດ. ອ້ອມຂຽດໃສ່ມະເຂືອ. ແມ່ນໆ ອ້ອມຂຽດໃສ່ບັກເຂືອ ພີ່ນ້ອງເອີຍ. ອ່ະ ເບິ່ງເອື້ອຍວັນເພິ່ນເຮັດກິນກ່ອນມື້ນີ້ ພີ່ນ້ອງເອີຍ. ອ້ອມຂຽດ ຂົ້ວຂຽດກໍວ່າ ບໍ່ມີອັນໃບອີ່ຕູ່ເນາະ. ແມ່ນ. ມີໃບອີ່ຕູ່ຫຍັງວ່າ ຂົ້ວ ໃສ່ໃບຜັກບົວ ໃສ່ຫົວຜັກບົວ. ອ້າຍແກ້ວລາວຊິເຮັດຫຍັງຫັ້ນນະ? ລາບປາກະປ໋ອງບໍ່? ແມ່ນ. ທອດໄຂ່ນຳໃຫ້ລູກນຳ. ກໍທອດໃສ່ປາກະປ໋ອງແລ້ວ. ທອດໃສ່ປາກະປ໋ອງ. ຊ່າງເພິ່ນກໍລໍກິນເຂົ້າຢູ່. ອໍ ເຮັດກິນໃຫ້ຊ່າງບໍ່? ຫຍັງເກາະ? ເພິ່ນກໍບໍ່ມີຄອບຄົວເດ້. ບໍ່ມີຄອບຄົວບໍ່? ແມ່ນ. ຊ່າງຄົນໜຶ່ງກໍບໍ່ມີຄອບຄົວເນາະ. ເລີຍເພິ່ນຊິກິນເຂົ້າມາ. ຊ່າງຄົນໜຶ່ງຫາມີຄອບຄົວ. ແມ່ນ. ຫອມ. ຫອມໆ ວ່ະ. ແມ່ນ. ເຮົາກໍຊິເຄີຍເຫັນເຈົ້າເຮັດນີ້ແລ້ວ ຂ້ອຍກໍໄດ້. ອັນ ອ້ອມຂຽດ ອ້ອມຂຽດສັບ ບໍ່ແມ່ນ ອ້ອມຂຽດໝູສັບ ຜັດກະເພົາໝູສັບ ອັນນີ້ຂຽດສັບ ອ້ອມຂຽດສັບ. ໂອ້ຍ ມີເບິດຄູ່ແບບ ພີ່ນ້ອງ ມາຢູ່ນຳເອື້ອຍວັນນີ້ເນາະ ກິນໄປເລີຍ ມີຫຍັງກໍໄດ້ ບໍ່ນ້ອຍນີ້ກໍໄດ້. ກິນເລີຍ. ຄົນພາກິນຫຍັງ ບໍ່ເຄີຍກິນກໍກິນນຳລາວ ລາວພາກິນ. ລາວກໍຄົນຄືກັນເນາະ ຄັນລາວບໍ່ເບື່ອ ເຮົາກໍບໍ່ເບື່ອລະວະ. ແມ່ນ. ຫຼືວ່າເຈົ້າເປັນມະນຸດບໍ່ ບໍ່ແມ່ນຄົນບໍ່ເຈົ້ານະ? ຂ້ອຍ ຫັ້ນເຂົາກິນແລ້ວບໍ່ເບື່ອ ກິນໂລດ. ແມ່ນ ຄັນຄົນໜຶ່ງກິນແລ້ວບໍ່ເບື່ອແລ້ວບໍ່ເປັນຫຍັງ. ແມ່ນ. ຄັນຖ້າເບື່ອກໍເບື່ອນຳກັນນັ້ນແຫຼະ. ຖ້າເບື່ອກໍເບື່ອນຳກັນເນາະ. ເບື່ອນຳກັນ. ຈັກໃສ່ພີ່ຈັງ ໃສ່ສຸປຸສຸປຸຍເລີຍ ແກງສຸປຸສຸປຸຍ ກໍແຊບໄປແນວໜຶ່ງເດ້. ເຕະດັງຊຸຍ. ມັນເຕະດັງ ຄັນແມ່ນມັນໂຊກດັງ ຈັກຊິເປັນໃດ ເລືອດດັງອອກ ເຕະດັງແລ້ວວະ. ນ້ຳຮ້ອນ ເຈົ້າຄືວ່າເອົາພັດລົມໃຫ້ແດ່. ເອີ ເອົາພັດລົມມາເປົ່າລາວວ່າ ລາວຊິເປັນລົມແລ້ວ ເອື້ອຍວັນ ລາວຮ້ອນ. ຮ້ອນແທ້. ຮ້ອນຫຼືຫອມ? ຮ້ອນ ຈຸ ປາໂຕ ບັກພິກບາດນີ້ ເຮັດໄດ້ກິນນີ້ຮະ? ອັນນີ້ຊິຕຳບັກຫຸ່ງ. ອໍ ຊິຕຳບັກຫຸ່ງ. ແມ່ນ. ຈັດໄປພີ່ນ້ອງເອີຍ ກິນໃຫ້ຊ່າງກ່ອນພີ່ນ້ອງ. ໂອ້ ອັນຂົ້ວປາກະປ໋ອງໃສ່ໄຂ່ບໍ່ນະ? ແມ່ນ. ໂອ້ ເອົາ ອັນນີ້ກໍບໍ່ເຄີຍເຫັນຄືກັນບາດນີ້ ຕາຍ ທັງຜົວທັງເມຍເລີຍບາດນີ້ເນາະ. ສູດໃດເດ້ບາດນີ້? ສູດຫຍັງກໍເພິ່ນເວົ້າ ສູດໄມ້ຈຳຫຍັງກໍ ໄມ້ຈຳສູດຫຍັງເພິ່ນເວົ້າຫຍັງກໍ ໂອ້ຍ ອັນນີ້ ລືມເວົ້າເລີຍ. ອັນນີ້ເອົາໄປໃສ່ ເອົາ ພີ່ນ້ອງເອີຍ ບາດນີ້ທາງເອື້ອຍວັນເພິ່ນຕຳບັກຫຸ່ງແລ້ວພີ່ນ້ອງເອີຍ ຕຳບັກຫຸ່ງສູ່ຊ່າງກິນພີ່ນ້ອງເອີຍ. ເອົາ ຈັດໄປ ຈັດໄປ. ໂອ້ ທາງເດັກນ້ອຍເພິ່ນກໍເຈຍຈາກ ເຈຍຈາກ ປານນົກແກ້ວກັບນົກອຽງ ອັນຢູ່ຊື່ນີ້ເນາະ. ສຸກຫຼືຍັງໃນຊິທອດໄຂ່? ຊີມເບິ່ງດູ ຊີມເບິ່ງດູ. ເພິ່ນອ່ອມ ອ່ອມ ອ່ອມຂຽດ ອ່ອມຂຽດໃສ່ສະປຸສະປຸຍ ໃສ່ໄປເລີຍ. ຄືບໍ່ ລາວບໍ່ໃສ່ບັກຫຸ່ງພ້ອມ. ແມ່ນ. ໃສ່ບັກຫຸ່ງກໍແຊບຄືກັນເດ້ ມັນຫາກຄົນລະເນື້ອ ຄັນເນື້ອອັນອື່ນລະແຊບຢູ່. ຈັດໄປ ຈັດໄປ. ຕອນນັ້ນກໍຂົ້ວປາກະປ໋ອງໃສ່ໄຂ່. ເຊຟກະທະຢາງກັບເຊຟກະທະເຫຼັກ ເອົ້າ ຢູ່ນຳກັນບາດນີ້ພີ່ນ້ອງເອີຍ. ໃສ່ນ້ຳມັນເຮົາ ຫັ້ນ ບາດນີ້ເຊຟກະທະຢາງບໍ່ເຫັນນ້ຳມັນຫັ້ນເດ້ ຫັ້ນ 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 ອັນນັ້ນລະ ເອີ ນ້ຳມັນແຫຼະ. ເຊຟກະທະຫ້າງ ກະທະຢາງ ເຊຟກະທະຢາງກັບເຊຟກະທະເຫຼັກຢູ່ນຳກັນພີ່ນ້ອງເອີຍ. ໂອ້ໂຕ ຫອມໝາກນາວທວນ ທວນພີ່ນ້ອງເອີຍ. ຈວດ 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 ຕອນນັ້ນກໍຈວດ ຈວດ. ໂອ້ໂຕ ໂອ້ ໄຟໄໝ້ແລ້ວ ໄຟໄໝ້ແລ້ວ ໄຟໄໝ້ແລ້ວ. ຢ່າໝອກເດີ ທາງໜ້າເດີ ແມ່ ນີ້ແມ່ ໄຟລວບເດ້. ໂອ້ ໄຟໄໝ້ແລ້ວ ໄຟແຮງໂພດ ໄຟແຮງໂພດ. ອໍໂທ້ ໃສ່ຜັກທຽມຂ້າງຫັ້ນບໍ່? ເອົານີ້ ເອົາ ເອີນາ ພໍ່ຊິພາກິນແລ້ວລູກເອີຍ. ອໍໂຕ ທອດໃສ່ປາກະປ໋ອງພີ່ນ້ອງເອີຍ. ເດ້ ຢ່າໄປຍົວຄວາມນະ. ຄົນລະຕົວເລີຍ. ໄຟໄໝ້ຫຍັງ? ເຊຟກະທະໄໝ້. ໄຟມັນແຮງໂພດ ໄຟແຮງໂພດ. ເອົາກ່ອນ ເອົາກ່ອນ. ໂອ້ ເຊຟກະທະໄໝ້ພີ່ນ້ອງ. ຊີມດູບ່າວໜ້ອຍ. ຮະ? ຊີມດູ ຊີມ ໃຫ້ຊີມບໍ່? ແມ່ນ. ອໍ ໃຫ້ຊີມເບິ່ງ ເບິ່ງ ຊິລອງເບິ່ງມາ. ໂອເຄ ເປັນຈັ່ງໃດ ຈາງຫຼືເຄັມ? ໜ້ອຍໜຶ່ງ ຈາງນິດໜຶ່ງ. ໃສ່ນ້ຳປາເນາະ. ໃສ່ຫຍັງກໍໄດ້ ກໍໄດ້ ກໍໄດ້ ນ້ຳປາກໍໄດ້. ຈາງນິດໜຶ່ງ. ທາງໜ້າໄໝ້ນິດໜຶ່ງ. ໂອ້ ບໍ່ໄດ້ນິດເດ້ ທາງນັ້ນອອກໄໝ້. ໂອ້ ໄໝ້ອີ່ຫຼີຫວາ ໄໝ້ອີ່ຫຼີ ບໍ່ໄດ້ໄໝ້ຫຼິ້ນເດ້ຫະ. ໂອ້ ໄໝ້ແທ້ເດ້ຫະ. ຂົ້ວໂລດ. ບໍ່ ໄຟມັນແຮງໂພດອ້າຍ ເຈົ້າບໍ່ຖອຍອອກ. ເຊຟກະທະໄໝ້ກັບເຊຟກະທະຢາງຍັງຫ່າງຢູ່ນຳກັນ. ເອົາ ບາດນີ້ ເອີ ໃສ່ແຫຼະ ເອົາ ພໍລະ. ພໍດີບໍ່ໝາກນາວ? ພໍ ພໍ ດຽວພໍດີເນາະ ພໍດີ ພໍດີ. ເອີ ເປັດແຫບຕີນພີ່ນ້ອງ. ອາໂກຍ ຕາຍໄປ. ຍັງ ສະບາຍດີ. ເອົາ ສະບາຍດີເປັດພີ່ນ້ອງເອີຍ ບາດນີ້ຕາຍໂລດ. ດັງ ຂ້ອຍໄປກ່ອນເລີຍ. ເອີ ມາແຫບຕີນຂ້ອຍເຮັດຫຍັງ? ເຈົ້າຢາກຫຍັງລູກ? ຮະ? ບໍ່ ໄປມາເປັດ ໄປມາດິວ ເປັດຍັງສະບາຍດີ ເປັດສະບາຍດີ ເຫັນບໍ່ນີ້ ເປັດສະບາຍດີ. ຕາຍກ່ອນ ສະບາຍດີ ເຫັນບໍ່ ສະບາຍດີເປັດເນາະພີ່ນ້ອງ. ຕອນນີ້ກໍທາງອ້າຍແກ້ວ ເອື້ອຍວັນ ເພິ່ນເຮັດກິນ ເຮັດເຂົ້າກັບເຂົ້າກັບນ້ຳແລ້ວລຽບຮ້ອຍ ແລ້ວກໍທາງຊ່າງເພິ່ນກໍກິນເຂົ້າລຽບຮ້ອຍເນາະ. ບັດນີ້ກໍທາງຊ່າງເພິ່ນກໍຊິທຳການເດີນທາງກັບບ້ານກັບຊ່ອງພີ່ນ້ອງເນາະ. ມື້ອື່ນມື້ຮືກໍວ່າກັນໃໝ່ ເພິ່ນມາຫຼືບໍ່ມາຈັ່ງໃດກໍບໍ່ຮູ້ກັນເນາະ. ມີແຕ່ວ່າຖ້າລໍຕິດຕາມເບິ່ງຜົນງານມື້ອື່ນພີ່ນ້ອງເນາະ ວ່າເພິ່ນຊິເປັນຈັ່ງໃດ. ມື້ນີ້ກໍຖືວ່າໄດ້ເລື່ອງເນາະພີ່ນ້ອງເນາະ ກໍເພິ່ນເຮັດກໍໄວພໍສົມຄວນຢູ່ພີ່ນ້ອງເນາະ ເຮັດວຽກເຮັດງານກໍໄດ້ ແລ້ວກໍເຮັດຕາມສູດຕາມຫຍັງຕາມເລັ່ງ ກໍຄືເພິ່ນວ່າມາເນາະພີ່ນ້ອງ. ກໍຄືທາງຊ່າງເພິ່ນວ່າ ເບິດໃນບ້ານກໍມີແຕ່ໃຫ້ທາງເພິ່ນຜູ້ດຽວເນາະພີ່ນ້ອງ ທີ່ຫາຊ່າງ ໃຜກໍຄືບໍ່ສ່ຳເພິ່ນນະ ປະມານນີ້ເນາະ. ຄືທາງຊ່າງເພິ່ນກໍຄືວ່າຊ່າງໃຫຍ່ເພິ່ນນີ້ແຫຼະພີ່ນ້ອງເນາະ ແຕ່ວ່າຊ່າງຄົນນີ້ເພິ່ນກໍຢູ່ໃນບ້ານນີ້ແຫຼະເນາະພີ່ນ້ອງ. ຄົນນັ້ນກໍຢູ່ບ້ານອື່ນ ແຕ່ເພິ່ນມາຢູ່ນຳກັນເນາະ ມາຢູ່ນຳຊ່າງໃນບ້ານຈຸດສຸມນີ້ແຫຼະພີ່ນ້ອງເນາະ. ທາງຊ່າງເພິ່ນກໍໄດ້ ມີແຕ່ວ່າມື້ອື່ນມື້ຮືພີ່ນ້ອງເນາະ ຕິດຕາມເບິ່ງຜົນງານນຳກັນວ່າເປັນຈັ່ງໃດ. ມື້ແລງກໍເບິ່ງຜົນງານນຳກັນພີ່ນ້ອງເນາະ ຜົນງານບ່າວນ້ອຍຄືວ່າຈັກຊິໄປກ້ານຂຽດຫຼືບໍ່ ຫຼືວ່າຈັ່ງໃດ ຊິເມື່ອຍໆ ຫຼືວ່າຈັ່ງໃດ. ຖ້າວ່າອ້າຍແກ້ວເພິ່ນໃສ່ມອງກໍຊິພະຍາຍາມມອງເນາະພີ່ນ້ອງເນາະ. ໄປຊະພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ກໍຂໍກ່າວຄຳວ່າ ສະບາຍດີພີ່ນ້ອງ ສະບາຍດີ.